ພິ່ນເອີ້ນອີ່ສັງອະ? ອັນນີ້ທູໂຕບໍ່ອັນນີ້? ໂອ້ ຄັກອີ່ຫຼີອັນນີ້. ໂອ້ ເປັນທູໂຕຈັ່ງຊີ້ເລີຍບໍ່ນີ້? ມີແຕ່ເຈົ້າເຮັດຜູ້ດຽວບໍ່ ຫຼືວ່າໃຜກໍເຮັດແນວນີ້? ເຮັດເບິດທຸກຄົນ. ຄັກອີ່ຫຼີອັນນີ້ເນາະ. ມີແຕ່ສ່ຳນັ້ນບໍ່? ບໍ່ຫຼາຍກວ່ານີ້ບໍ່? ໂດຍ. ໃຫ້ມັນລົງຄືເກົ່າ ຄືນ້ຳນີ້. ກໍຮຽກວ່ານ້ຳມັນໄຫຼແຮງ ຕາຢ້ານຊີ້ນະ ບໍ່ເນາະ. ມາແຕ່ຫົວເວັນກໍນັ່ງລົມກັນແຫຼະເນາະ. ເຮັດບາດ ອັນທາງເທິງນີ້ຜູ້ຊາຍອາບເນາະ ຫຍັບລົງໄປຢູ່ລຸ່ມກໍຜູ້ຍິງອາບບາດ ແມ່ນບໍ່ນ້ອງ? ໂດຍ. ເອົາມາເຮັດຫຍັງ? ມາເຮັດແນວຄັກນີ້. ໂດຍ. ອໍ ຂອບຄຸນຄັບ. ນີ້ຄັບ ລາວວ່າ ຂອບຄຸນຄັບ. ໂອ້ ຍາມມື້ແລງນີ້ຊິເປັນອັນກຸ່ມຜູ້ຍິງເນາະ ອາບນ້ຳຢູ່ທາງລຸ່ມຕໍ່ອີກ. ຊີວິດແບບລຽບງ່າຍເນາະ. ວິວທິວທັດຍາມໜ້າຝົນກໍສີຂຽວໆ ຊີ້ແຫຼະພີ່ນ້ອງເອີຍເນາະ. ທ້ອງຟ້າກໍສວຍສົດງົດງາມຂະໜາດເລີຍພີ່ນ້ອງເອີຍເນາະ ມື້ນີ້ຟ້າເມກຫຼາຍເປັນສີຄາມພີ່ນ້ອງເອີຍເນາະ. ຄົງຊິຈື່ຈຳກັນໄດ້ເນາະ ມຸມນີ້ວິວນີ້ ຟ້າຝົນກໍກຳລັງຊິມາແລ້ວພີ່ນ້ອງເອີຍເນາະ. ບ້ານນ້ອງຊອນ ນ້ອງຊອນລາມເພິ່ນເນາະ ນອນເຕະເພບຢູ່ໃນເປລາວກໍໄດ້ເນາະ. ກາຍໄປກາຍມາກໍບໍ່ເຫັນລົດລາວຈອດພີ່ນ້ອງເນາະ ສົງໄສເພິ່ນມາແຕ່ໄຮ່ແຕ່ສວນພີ່ນ້ອງເນາະ. ແດດແຮງໄດ໋ມື້ນີ້ ຮ້ອນອົບເອົ້າແຮງເລີຍພີ່ນ້ອງເນາະ. ເອົ້າ ກ່ອນອື່ນກໍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າທັງໄທ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າເດີພີ່ນ້ອງເນາະ. ເອົ້າ ມື້ນີ້ພົບພໍ້ກັບນ້ອງຊອນຄຳອີກຄືເກົ່າພີ່ນ້ອງເນາະ. ໂດຍ ສະບາຍດີນ້ອງຫຼ້າ. ເປັນໃດ ກິນເຂົ້າກິນນ້ຳແລ້ວ? ນີ້ໝາກລະເບີດເດີຈັກບາດ ລະວັງມັນແຕກເດີ. ຄືຊົງເມື່ອຍແທ້ເນາະ ມາແຕ່ໃສມື້ນີ້? ມາແຕ່ປູກມັນ. ຟ້າລົມຝົນຕົກຄັກມື້ນີ້. ໜຶ້ງເຂົ້າແລ້ວມື້ນີ້? ໜຶ້ງແລ້ວ? ຍັງບໍ່ທັນໜຶ້ງເຂົ້າ. ມື້ນະ ທາງລຸງຈັນກັບອັນບ່າວບຸນສາລະວັນມາແຈ້ງຂ່າວດີຫຍັງເນາະ? ຈຳໄດ້ຢູ່ບໍ່? ຈຳໄດ້ຢູ່. ເພິ່ນວ່າແນວໃດ? ເພິ່ນວ່າຈະມາເຮັດເຮືອນຄົວໃໝ່. ດີໃຈບໍ່ນ້ອງ? ດີໃຈ. ເຄີຍຄິດບໍ່ວ່າຊິໄດ້ແບບນີ້? ບໍ່ເຄີຍຄິດເລີຍນະ. ແຕ່ພໍພວກອ້າຍມາແລກໆ ນ້ອງຄິດວ່າແນວໃດ? ນ້ອງຄິດວ່າພວກອ້າຍມາຊ່ອຍອີ່ຫຼີ ຫຼືມາຊ່ອຍຫຼິ້ນ? ຕອນແລກໆເລີຍຫັ້ນນະ. ຄິດວ່າມາຊ່ອຍອີ່ຫຼີ. ເນາະ ກະສົມດັ່ງມະໂນນຶກລາວພີ່ນ້ອງເນາະ. ກະໃນເມື່ອຊຸມເຮົາເຂົ້າມາຈັ່ງຊີ້ ກະຊຸມເຮົາຊິຊ່ອຍເລີຍກະບໍ່ໄດ້ພີ່ນ້ອງເນາະ. ກະມີທາງຜູ້ໃຫຍ່ໃຈດີເພິ່ນນັ້ນແຫຼະເນາະ ກະເຮົາກະແຄ່ມາອາສາເປັນສະພານບຸນພີ່ນ້ອງເນາະ. ຊ່ອຍເປັນມືເປັນຂາໃຫ້ເພິ່ນພີ່ນ້ອງເນາະ. ແຕ່ວ່າທາງທີມງານຊຸມເຮົາກະມີແຕ່ມາເປັນສ່ວນໜຶ່ງໃນກະບອກສຽງນ້ອຍໆ ພີ່ນ້ອງເນາະ. ຖ່າຍເກັບພາບບັນຍາກາດຊີວິດຊາວບ້ານໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມຊື່ໆ ພີ່ນ້ອງເນາະ. ຜູ້ເພິ່ນໃຈບຸນສຸນທານ ເພິ່ນເຫັນແລ້ວເພິ່ນກະສົງສານ ເພິ່ນກະຊົດຊ່ວຍມາເນາະນ້ອງ. ໂດຍ. ທາງພວກອ້າຍກະມີແຕ່ມາທຳໜ້າທີ່ຊື່ໆເນາະ ກະຄືວຽກຄືງານອີກຢ່າງໜຶ່ງນັ້ນແຫຼະເນາະ. ຄືນ້ອງຄືກັນເນາະ ມາຊ່ອຍນີ້ກະ ພວກອ້າຍກະຊ່ອຍນ້ອງໄປບໍ່ໄດ້ຕະຫຼອດດອກເນາະ ກະຄິດໄວ້ວ່າບໍ່ໄດ້ຕະຫຼອດຫັ້ນແຫຼະນ້ອງເອີຍເນາະ. ໂດຍ. ມີແຕ່ຊ່ອຍໄດ້ມັນຂາດເຫຼືອເທົ່ານັ້ນພີ່ນ້ອງເນາະ. ໂດຍ. ນ້ອງກະເປັນຄົນຂະຫຍັນ ກະມຸ່ງໝັ້ນໃນເຫື່ອແຮງເຈົ້າຂອງຫັ້ນແຫຼະເນາະ. ແລະ ຟັງເບິ່ງຕໍ່ໄປພີ່ນ້ອງ. ໂອ້ຍ ລົມດີແທ້ນີ້ເນາະ. ໄປໃສ ໃສ ພາມາຍ່າງເບິ່ງຢູ່ນ້ອງ ອັນເພິ່ນວ່າຊິເຮັດແນວໃດໃຫ້ນະ. ໂອ້ ສຸດຍອດເນາະ. ໂອ້ຍ ລົມ ໂອ້ຍ ເນາະ. ນີ້ເດ້ ມັນຊິບໍ່ລົງບໍ່ນີ້ ລົມມາແຮງນີ້. ບໍ່ນ້ອງຊອນ? ໂອ້ຍ ປວກກິນໝົດເລີຍ ເຮືອນຄົວລາວ ເບິ່ງຢູ່ ເບິ່ງຢູ່. ພີ່ນ້ອງເນາະ ເບິ່ງໄຟ ເບິ່ງຢູ່ຊັ້ນມັນກ່ອນ. ໂອ້ຍ ຕິງຢູ່ພີ່ນ້ອງເນາະ. ຫຼັງບ້ານຫຼັງຊ່ອງເພິ່ນກໍປະມານນີ້ພີ່ນ້ອງເນາະ. ອັນຟືນນີ້ຊິໄດ້ຂົນອອກໄດ້ນ້ອງ ເຈົ້າກະວ່າຊິໄວ້ໃສ ຍ່າງມາເບິ່ງຢູ່. ຟືນນີ້ ຟືນນີ້ໄວ້ໃສ? ຄົນລະເວນຢູ່ບ່ອນນີ້ ເວນຢູ່ບ່ອນນີ້. ໄປໆ ໄປເກັບອອກກ່ອນເນາະ ເພື່ອວ່າທາງບ່າວບຸນກັບທາງລຸງຈັນເພິ່ນ ຢ້ານວ່າເພິ່ນຊິມາຂົນຕົວນີ້ອອກ ພີ່ນ້ອງເນາະ. ເກັບອັນນີ້ອອກຖ້າເພິ່ນກ່ອນເນາະ. ອັນນ່າ ດຽວໄວ້ລໍຖາມອີກເທື່ອໜຶ່ງກໍໄດ້ ພີ່ນ້ອງເນາະ. ເກັບຟືນອອກຊ່ອຍນ້ອງເພິ່ນກ່ອນ. ເຈົ້າຊິໄປໄວ້ໃສສະຟືນອັນນີ້ ບໍ່ນ້ອງ? ອໍ ຟືນໂຕນັ້ນເອົາໄວ້ບ່ອນຫັ້ນ. ລົດຈັກຈະຈອດໃສຊະ? ມ້າງອອກກໍຄືຊິບໍ່ຍາກດອກເນາະ. ບັດໂຕນີ້ເດ້ ຊິເກັບໄປໃສນີ້? ໝົດຖ່ານ ໃຊ້ນີ້ໃຫ້ມັນເບິດ. ບໍ່ແລ້ວ ສົມມຸດວ່າມື້ນີ້ຫຼືມື້ອື່ນ ຊຸມອ້າຍຊິມາເກັບຟືນອອກໃຫ້ນີ້ ມັນຊິບໍ່ທັນໄດ໋ເນາະ ວຽກຫຼາຍຢ່າງຢູ່. ເຮົາເກັບມາໄວ້ບ່ອນນີ້ໄດ້ບໍ່? ເກັບໂຕນີ້ມາໄວ້ນີ້ ແລ້ວອັນນ່າເອົາ ຄາວດຽວເນາະ. ເຮົາກໍມາແຕ່ປູກມັນ. ເມື່ອຍເຈັບໝົດຫຼັງ. ສູ້ເອົາແຫຼະເນາະ ເນາະ. ຄ່ອຍເຮັດໄປເດີ. ໂດຍ ທາງປ້າລຸງຜູ້ໃຫຍ່ເພິ່ນວ່າ ບໍ່ຕ້ອງຫັກໂຫມເຈົ້າຂອງຫຼາຍ ບັດເຮົາເຈັບເປັນເອັນອຸ່ນມາແລ້ວ ມັນຊິລຳບາກ ບໍ່ມີໃຜເຮັດຫັ້ນນະ. ໂດຍ. ໂອ້ ຜົມເລີ່ມຍາວແລ້ວເດ້ນີ້. ຕັດບໍ່ຜົມ? ຕັດຢູ່ ບໍ່ມີເງິນ. ບໍ່ມີເງິນຕັດ. ໂອ້ຍ ບໍ່ໄດ້ຍາກ ມີແນວຕັດຜົມຢູ່ ຕັດຢູ່ບໍ່? ຕັດ. ຂີ້ຝຸ່ນພີ່ນ້ອງເນາະ. ອ້າວ ມື້ນັ້ນລຸງວ່າ ເຈົ້າຄືບໍ່ຢາກຕັດຊະ? ຍັງບໍ່ຢາກຕັດ. ມື້ນັ້ນຍັງບໍ່ຢາກຕັດ. ໂດຍ. ມື້ນີ້ຢາກຕັດແລ້ວບໍ່? ໂດຍ. ມື້ຕັດ. ເຖິງມື້ຕັດພີ່ນ້ອງເນາະ. ໂອ້ຍ ເອົ້າ ໄປໃສນັ້ນ? ປຶບ ປຶບ ຂາຄ້ຳກໍບໍ່ມີພີ່ນ້ອງເນາະ. ເພິ່ນຊິຍ້າຍລົດໄປຈອດຫັ້ນ. ມໍເຕີໄຊຄູ່ໃຈໜຸ່ມສອນລາມເນາະນ້ອງ. ອັນນີ້ມັນຖືກຝົນໄດ້ບໍ່? ຖືກຝົນຢູ່ ໝົດຍາມກິນແລ້ວ. ເນາະ ນີ້ນະ. ໃສ່ນີ້ ທີໜຶ່ງ. ໂດຍ. ໃສ່ຄືນອີກ. ເນາະ ມັນກິນແລ້ວ. ໝວກປວກກິນບໍ່? ປວກ. ບ່ອນໄປອາບນ້ຳນີ້ ຂີ່ລົດຈັກໄປໄດ້ບໍ່? ໄດ້. ພາໄປເບິ່ງໄດ້ບໍ່? ໄດ້. ໄປບໍ່? ໄປບໍ່? ຕອນນີ້ໄປບໍ່? ໄປ. ໄປ ໄປຕິ ໄປເນາະ. ຊິພາພີ່ພານ້ອງໄປເບິ່ງບ່ອນນ້ອງຊອນເພິ່ນອາບນ້ຳແຕ່ລະມື້ແຕ່ລະເວັນກ່ອນພີ່ນ້ອງເນາະ ວ່າເປັນແນວໃດເນາະ. ໄປອາບນ້ຳນັ້ນແຫຼະ. ໄປອາບນ້ຳເລີຍບໍ່ນີ້ຮະ? ປາໂຕ ເອົ້າ ເອົາລອງເບິ່ງຢູ່ຫາ ບ່າວເພິ່ງ ບ່າວເພິ່ງຊິໄປອາບນ້ຳໄດ້ບໍ່? ຈັ່ງໃດກໍເສຍດາຍນ້ຳມັນ. ເສຍດາຍນ້ຳມັນ. ໂອ້ຍເນາະ ແມ່ນຄວາມນ້ອງເພິ່ນພີ່ນ້ອງເນາະ. ໄປ ໄປອາບນ້ຳເລີຍຊັ້ນ. ເຮັດ ໄກບໍ່ນ້ອງ? ບໍ່ໄດ້ໄກ. ເນາະ ປ້າລຸງເພິ່ນວ່າຂີ່ທາງໜ້ານີ້ອັນຕະລາຍເພິ່ນວ່າເນາະ. ຄັນຊິຂີ່ທາງຫຼັງມັນບັດບໍ່ເຫັນວິວພີ່ນ້ອງເນາະ. ໂດຍ. ບ່າວເພິ່ງກໍ ຂີ່ທາງໜ້າ. ຂໍອະນຸຍາດອີກມື້ໜຶ່ງກໍແລ້ວກັນພີ່ນ້ອງເນາະ ນັ່ງທາງໜ້ານີ້ແຫຼະ. ຮຶບ ສະຕາດເຄື່ອງເບິ່ງຢູ່ຫະ. ສະຕາດຜິດ ເຄື່ອງຜິດ ສະຕາດຕິດງ່າຍພີ່ນ້ອງເນາະ. ຂຶ້ນນີ້ແລ້ວເນາະ. ໄປກັນເລີຍ. ເຮັດ ຄ່ອຍໆເດີນ້ອງເດີ ບໍ່ຕ້ອງເອົາໄວຄືເພິ່ນເດີ ເອົາໄປຄ່ອຍໆເນາະ ເນາະ. ຄັກບາດນີ້ເນາະ ຊ້າຍບໍ່ມີ ຂວາບໍ່ມີ ໄປເລີຍ. ບໍ່ໄດ້ໄວລຸ້ນ ບໍ່ໄດ້. ອັນນີ້ກໍເປັນໝູ່ບ້ານຊະແລ້ວພີ່ນ້ອງເນາະ. ອໍ ໂຕຜູ້ສາວນີ້ເນາະ. ສະບາຍດີຜູ້ສາວ. ສະບາຍດີ ຊົມບໍ່? ເວົ້ານົວຫົວມ່ວນເດີພີ່ນ້ອງເນາະ. ເຮັດພີ່ນ້ອງເອີຍ ສະບາຍດີຄັບ. ອຶບ ໂອ້ຍ ແຂງດິນເຂົາວະ. ສອນເກັ່ງໜ້ອຍເນາະ ຂັບລົດຂັບລາງ. ໄປກັນເລີຍ ຄ່ອຍນ້ອງ ຄ່ອຍ. ຂຶ້ນມານີ້ເນາະ ເຄີຍຂຶ້ນມາຢູ່ໄດ໋ນີ້. ໂອ້ ຊາວບ້ານຊາວຊ່ອງເພິ່ນ ເອີຍ ຫຼ້າຫຍັງຫັ້ນນະ ມັນນີ້. ໂອ້ ຄືມັນເດີນແທ້ນ້ອງສອນ ປາດໂທ້ພີ່ນ້ອງ ຄັກໆ ອັນນີ້. ໂອ້ ສັ່ນຕິ່ງລິງພີ່ນ້ອງເອີຍ ຄ່ອຍເດີນ້ອງເດີ ມັນຫຍຸກດາກເດ້. ຮຶບ ເບົາໆ ໄວລຸ້ນ ເບົາໆ ເບົາໆ ເບົາ. ຮຶບ ຮຶບ ປາດໂທ້ ສັ່ນຕິ່ງລິງພີ່ນ້ອງເອີຍເນາະ. ຍັງເປັນອັນປ່າເປັນດົງດົງຢູ່ເນາະພີ່ນ້ອງ. ເຮັດຄືສັ່ນນີ້ແຫຼະນ້ອງອັນນີ້. ຄ່ອຍເດີ ຄ່ອຍເດີ ຄ່ອຍເດີ. ໂອ້ ສະບາຍດີເນາະ ຊາວບ້ານເພິ່ນພີ່ນ້ອງເນາະ. ເພິ່ນກໍມາອາບນ້ຳຄືກັນເດ້ເນາະ ນ້ອງສອນ. ໂດຍ. ໂອ້ ສັ່ນຕິ່ງລິ່ງ ພີ່ນ້ອງເອີຍເນາະ. ຂ້ອຍເດີນ້ອງ ຂ້ອຍເດີ. ເອັດ ເອັດ ຮອດແລ້ວບໍ່ນີ້? ຍັງບໍ່ໄດ້ຮອດ. ຍັງບໍ່ໄດ້ຮອດເນາະ. ອຶບ ອຶບ ປັບ ທາງນີ້ບໍ່ນ້ອງ ໄປສວນກ້ວຍເຈົ້າກໍໄດ້. ໂດຍ ທາງນີ້. ພາຫ້ວຍນີ້ໄປຄືກັນ. ໂດຍ. ບ່ອນນີ້ເນາະ ເພິ່ນອາບນ້ຳ. ໂອ້ຍ ບ່າວເຜິ້ງຈຳໄດ້ແຫຼະ ອັນນີ້ເທື່ອລຸງຈັນເຄີຍມາຢູ່ເນາະ. ໂດຍ. ອັນນີ້ເພິ່ນບໍ່ໄດ້ອາບເນາະນີ້ນ້ອງເນາະ. ໂດຍ ນີ້ບ່ອນຜູ້ຍິງອາບ. ບ່ອນຜູ້ຍິງອາບບໍ່ນີ້? ເຮັດ ເຮັດ ເຮັດ. ໂອ້ຍ ພີ່ນ້ອງເນາະ ອຶບ ຂຶ້ນເນີນບາດນີ້ພີ່ນ້ອງ. ຂຶ້ນຢູ່ບໍ່ນ້ອງ? ປາໂຕ ພີ່ນ້ອງເນາະ. ເຮັດ ບໍ່ແມ່ນນ້ຳມັນເບິດບໍ່? ບໍ່ ຍັງ. ໂອ້ຍ ຍັງຢູ່ເນາະ ດຽວເມືອຈັ່ງໃສ່ໃໝ່ເນາະ. ພູເຂົາເພິ່ນພີ່ນ້ອງເນາະ ເປັນພູຫົວໂລ້ນເບິດເລີຍທາງນີ້ກະເນາະ. ໂດຍ. ເພາະວ່າເພິ່ນຕ້ອງເຮັດຢູ່ເຮັດກິນພີ່ນ້ອງເນາະ ບໍ່ປູກມັນກໍບໍ່ມີເງິນໃຊ້ເນາະ ເພິ່ນກໍຕ້ອງໄດ້ຕັດໄມ້ອັນເດີມອອກ. ໄມ້ກໍເປັນໄມ້ຕົ້ນນ້ອຍໆ ພີ່ນ້ອງເນາະ ເປັນແບບວ່າໄມ້ບໍ່ໄດ້ອັນຫວງຫ້າມປານໃດນະ. ຮຶບ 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 ຮອດນີ້ບາດນີ້ພີ່ນ້ອງເອີຍ ອີກແລ້ວຂ້ອຍບາດນີ້. ຮຶບ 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 ໂອ້ຍ ລາກລໍ້ຫຼັງ ຕຸ້ຍ ຕຸ້ຍ. ບ່ອນນີ້ບໍ່ນ້ອງ? ແມ່ນ. ຍັງບໍ່ແມ່ນບໍ່? ແມ່ນ. ຮຶບ ມື້ນັ້ນທາງລຸງຈັນເພິ່ນມາຮອດໃສນ້ອງ? ຮຶບ ໂອ້ ຄັກອີ່ຫຼີນີ້. ຮຶບ ຮຶບ ປາໂຕ ເຮັດ ເຮັດ ອັນນີ້ກໍເປັນບ່ອນອາບນ້ຳເນາະນ້ອງເນາະ. ໂດຍ. ເພິ່ນອາບເປັນຈັ່ງຊີ້ພີ່ນ້ອງເນາະ. ໂດຍ. ເຂົ້າປ່າເຂົ້າດົງເດີພີ່ນ້ອງມື້ນີ້ເນາະ. ມາກັບໃຜ? ມາກັບນ້ອງສອນບໍ່ ນ້ອງສອນ? ໂດຍ. ໂອ້ຍ ໜຸ່ມສອນລາມເນາະ. ໂດຍ. ບ່າວສອນລາມ ຫຼືວ່ານ້ອງສອນລາມພີ່ນ້ອງເນາະ. ໃຫ້ເບິ່ງວິວທິວທັດທາງໄປພີ່ນ້ອງເນາະ. ໂອ້ ເປັນນ້ຳຫ້ວຍໜອງຄອງບຶງພີ່ນ້ອງເນາະ. ໂອ້ ຊາວບ້ານເພິ່ນກໍມາຫຼາຍຢູ່ທີ່ນີ້ເນາະ ເຫັນລົດມໍໄຊຈອດຢູ່ຫັ້ນຄັນໜຶ່ງພີ່ນ້ອງເນາະ. ຮຶບ ຮຶບ ອອບ ປ້າ ຫູ ຄັກພີ່ນ້ອງເອີຍ. ເຮັດ ຮອດບ່ອນນີ້ບໍ່ ບ່ອນອາບນ້ຳ? ໂດຍ. ໂອ້ ສະບາຍດີໄວລຸ້ນ ສະບາຍດີ ສະບາຍດີ. ໂອ້ ອາບນ້ຳບໍ່? ໂອ້ ອັນນີ້ເປັນບ່ອນໄວລຸ້ນເພິ່ນພີ່ນ້ອງເນາະ. ໂທ້ ນີ້ແຫຼະເນາະ. ໂອ້ ຈົນແປນພີ່ນ້ອງເນາະ ແຖວນີ້ກໍເນາະ ເພິ່ນມາອາບນ້ຳອາບໃນກັນເນາະ ມີແຕ່ຜູ້ຊາຍອາບຢູ່ບ່ອນນີ້ພີ່ນ້ອງເນາະ. ເອັດ ຜູ້ບ່ອນນ້ອງເພິ່ນຄ້ຳລົດກໍໄດ້. ຖ້າວ່າບ່ອນໃດເປັນແປນນີ້ ເຈົ້າຊິເຮັດແນວໃດຊະນ້ອງສອນ? ຮະ? ປະນອນໄປເລີຍແຫຼະ ນອນລົດເນາະ. ເຮັດ ຟ້າຮ້ອງບາດນີ້ ຊິໄດ້ປິດເຄື່ອງໂທລະສັບແລ້ວນີ້ເນາະ. ເອົາ ໃຫ້ນ້ອງສອນເພິ່ນອາບນ້ຳກ່ອນພີ່ນ້ອງເນາະ. ຄັກໆໆໆ. ເຢັນບໍ່? ເຢັນເດີ. ອໍ ນ້ຳຊິໄຫຼລົງໄປຕະຫຼອດພີ່ນ້ອງເນາະ. ໂດຍ. ໃຫ້ໜຸ່ມສອນລາມເພິ່ນອາບນ້ຳກ່ອນພີ່ນ້ອງເນາະ. ໄຫຼນີ້ຊິ ໃສເຈົ້າຈະເອົາໄມຂ້ອຍລົງໄປອາບນ້ຳນຳໄດ້ເນາະ. ຂໍອະນຸຍາດເກັບໄມກ່ອນເນາະ. ລືມ. ໃຫ້ນ້ອງເພິ່ນລົງໄປອາບນ້ຳອາບໃນກ່ອນພີ່ນ້ອງເນາະ. ຊິເປັນຈັ່ງຊີ້ເດີພີ່ນ້ອງເນາະ ບັນຍາກາດ ມື້ກ່ອນທາງບ່າວເຜິ້ງກໍເຄີຍອາບນ້ຳແບບນີ້ແຫຼະ ແຕ່ຈະເປັນນ້ຳ ບໍ່ແມ່ນນ້ຳຫ້ວຍ ມັນຊິເປັນນ້ຳ ເພິ່ນເອີ້ນວ່ານ້ຳຫຍັງກໍ ນ້ຳຄອງເນາະ ຄອງແບບວ່າ ແຕ່ມັນກໍຄອງໃຫຍ່ກວ່ານີ້ໄດ໋ພີ່ນ້ອງເນາະ. ເວລາອັນນັ້ນເດ້ຊະນ້ອງ ເວລາອັນຍາມຝົນນີ້ນ້ຳໃນນີ້ຫຼາຍບໍ່? ມີຫຼາຍຢູ່. ມື້ນັ້ນລຸງຈັນມາຮອດນີ້ບໍ່? ໂດຍ. ອໍ ເພິ່ນຢູ່ລຸ່ມພຸ້ນເນາະ. ຊິປະມານນີ້ພີ່ນ້ອງເນາະ. ເອົ້າ ເສື້ອຄືຖິ້ມໄປແລ້ວນະ ແຊ່ໄວ້ກ່ອນບໍ່? ໂດຍ. ແຟບເດ້ຊະນ້ອງ ບໍ່ມີແຟບນະ? ມີ ໝົດແລ້ວ. ໝົດແລ້ວ? ໂດຍ. ເອີຍເນາະ ມື້ໜ້າ ມື້ໜ້ານ້ອງເອີຍເນາະ. ໂອ້ ນ້ຳນີ້ຄືຊິເຢັນພີ່ນ້ອງເນາະ. ເບິ່ງກ່ອນ ຂ້ອຍກະຄືຊິຢາກອາບນ້ຳແລ້ວເດ້ບາດນີ້ເນາະ. ເສື້ອບັດຢູ່ກະເປົາເບິດພີ່ນ້ອງເນາະ. ຄັນວ່າເພິ່ນຖືກະເປົາມານຳນີ້ ຂ້ອຍອາບແລ້ວນີ້ ອາບນຳນ້ອງເພິ່ນແລ້ວນີ້. ໂອ້ ເຢັນເດ້ພີ່ນ້ອງເນາະ. ມີປາ ປານ້ອຍຫັ້ນນະ. ມີບອນນຳອີກພີ່ນ້ອງເນາະ. ເຢັນດີພີ່ນ້ອງເນາະ. ໂທລະສັບຕົກນ້ຳຮຽບຮ້ອຍແລ້ວພີ່ນ້ອງເນາະ. ເບິດເລີຍແນວທຳມາຫາຢູ່ຫາກິນພີ່ນ້ອງເອີຍເນາະ. ລ້າງມືກ່ອນ. ນ້ຳກໍໃສຢູ່ເດ້ພີ່ນ້ອງເນາະ ແຕ່ວ່າມັນເປັນຫ້ວຍຊື່ໆເນາະ ໃຊ້ໄດ້ປົກກະຕິຫັ້ນແຫຼະເນາະ. ມັນບໍ່ມີປີງບໍ່ນ້ອງຊອນ? ນີ້ແຫຼະວິຖີໄວລຸ້ນ ໄວລຸ້ນບ້ານສະແລວອາບນ້ຳ. ໄວລຸ້ນບ້ານສະແລວອາບນ້ຳ ວິຖີມັນ ວິຖີຊີວິດຊາວບ້ານພີ່ນ້ອງເນາະ. ເອົາເຕັມທີ່ ພີ່ນ້ອງເນາະ. ເບິ່ງໝາກຫີນ ໝາກຫີນ ອັນຫີນໃຫຍ່ໆນີ້ຈົນຫຼອນພີ່ນ້ອງເນາະ. ໄວລຸ້ນເພິ່ນມາອາບຫຼາຍເດ້ ຫີນນີ້ຈົນຫຼອນ. ແປງຟັນ ອັນບ້ວນປາກແປງຟັນກັບນ້ຳຢູ່ໃນນີ້ເລີຍພີ່ນ້ອງເນາະ. ອຸ້ຍ ຟ້າເຫຼື້ອມ ຢ້ານໄດ໋ຂ້ອຍນີ້. ອັນນີ້ກໍຂຶ້ນໄປໄດ້ບໍ່ນ້ອງຊອນ? ໃນນີ້ຂຶ້ນໄປໄດ້ບໍ່? ໂອ້ຍ ພີ່ນ້ອງເນາະ ຟ້າຮ້ອງແຮງເນາະ ຕ້ອງຕັດພາບໄປອີກບາດໜຶ່ງເມື່ອກີ້ນີ້. ຕ້ອງຂໍໂທດຂໍອະໄພຫຼາຍໆ ເຫຼື້ອມມາບໂລດພີ່ນ້ອງເນາະ. ປິດໂໝດ ເປີດໂໝດເຄື່ອງບິນແຫຼະບາດນີ້ເນາະ. ກໍຄືຊິບໍ່ມີສັນຍານຫຍັງດຶງດູດ ກໍຊິສຸ່ມສ່ຽງຄືເກົ່າເນາະ. ກໍຊິຟ້າວຖ່າຍແລ້ວກໍແລ້ວ ແລ້ວກໍຈຶ່ງຊິເດີນທາງເຂົ້າໝູ່ບ້ານຄືເກົ່າພີ່ນ້ອງເນາະ. ໂອ້ຍເນາະ ໃນບ້ານເຈົ້ານີ້ມີບໍ່ນ້ອງ ຄົນເຈາະນ້ຳບາດານ? ມີ. ເພິ່ນເຈາະແພງບໍ່? ປະມານ 19 ລ້ານ. ປໍໂຕ 19 ລ້ານ 20,000 ປາຍພີ່ນ້ອງເນາະ. ແຕ່ວ່າໃນບ້ານເຈົ້ານີ້ມີບໍ່ຄົນໃຊ້ນ້ຳບາດານ? ມີ. ທາງເຮືອນລຸ່ມນັ້ນເຫັນ. ເພິ່ນເຈາະນ້ຳບາດານໃຊ້ເພິ່ນກໍເນາະ. ປາດ ຝົນເລີ່ມມາແລ້ວພີ່ນ້ອງເນາະ. ເບິ່ງທາງບ່າວເຜິ້ງຊິພາພີ່ພານ້ອງເລາະຂຶ້ນໄປເບິ່ງທາງເທິງນີ້ກັນຈັກໜ່ອຍ. ເຂົ້າໄປໄດ້ຕິເນາະນ້ອງນີ້ເນາະ? ບໍ່ມີງູງ້ຽວຂ້ຽວກະປ໋ອມ. ຮະ? ໂອ້ຍ ບໍ່ເຂົ້າແລ້ວຊັ້ນ. ປ່າບອມຂະເຈົ້າພີ່ນ້ອງເນາະ ປ່າເມັນ. ບໍ່ໄປແລ້ວຊະ. ວິຖີຊີວິດແບບບ້ານໆ. ເມື່ອກ່ອນທາງບ່າວເຜິ້ງກໍຢູ່ທາງບ້ານລຳພັນນີ້ ກໍຊິອາບນ້ຳເຊສະໄຕແບບນີ້ແຫຼະພີ່ນ້ອງເນາະ. ຍາມມື້ແລງກໍພາກັນລົງໄປອາບນ້ຳເຊນີ້ ຄືງົວນ້ອຍລົງກິນນ້ຳເລີຍພີ່ນ້ອງ ບຶ້ນໆລົງໄປເນາະ ກໍມ່ວນອີກແບບໜຶ່ງເນາະ. ຄືຊຸມື້ນີ້ກໍມີນ້ຳເອົາປະປາໃຊ້ກໍສະບາຍແດ່. ວິຖີຊີວິດແຕ່ລະໝູ່ບ້ານກໍຊິບໍ່ຄືກັນພີ່ນ້ອງເນາະ ແຕ່ລະເມືອງ ຫຼືວ່າແຕ່ລະແຂວງເນາະ ມັນກໍຊິໃຊ້ຊີວິດຄົນລະແບບເນາະ. ຖ້າວ່າຜູ້ໃດທີ່ເຄີຍໄປໃຊ້ຊີວິດຢູ່ກຸງເທບແລ້ວກັບມາກໍຊິຄິດຮອດຫວນຄືນບັນຍາກາດເກົ່າໆ ກໍແວະວຽນເຂົ້າມາເບິ່ງຄລິບບ່າວເຜິ້ງເດີພີ່ນ້ອງເອີຍເນາະ. ທາງນ້ອງຊອນອາບນ້ຳແບບ ເພິ່ນເອີ້ນອີ່ສັງອະ? ອັນນີ້ຖູໂຕບໍ່ນີ້? ໂອ້ ຄັກອີ່ຫຼີອັນນີ້. ໂອ້ ເພິ່ນຖູໂຕຈັ່ງຊີ້ເລີຍບໍ່ນີ້? ມີແຕ່ເຈົ້າເຮັດຜູ້ດຽວບໍ່ ຫຼືວ່າໃຜກໍເຮັດແນວນີ້? ເຮັດເບິດທຸກຄົນ. ຄັກອີ່ຫຼີອັນນີ້ເນາະ. ປາໂທ້ ຄືພີ່ນ້ອງເອີຍເນາະ. ໂອ້ ບັກຫີນໜ່ວຍນີ້ຖືວ່າສຸດຍອດເລີຍເດ້ນີ້ເນາະ. ມັນບໍ່ເຈັບບໍ່ນ້ອງ? ມັນຈະນຽນເລີຍເນາະ. ປາໂຕ ແບບວ່າແບບສະປາຫີນເລີຍນະນີ້ເນາະ. ຄັກອີ່ຫຼີພີ່ນ້ອງເນາະ ແບບອໍແກນິກນະ ອາບນ້ຳແບບອໍແກນິກເລີຍເນາະ. ຝົນກໍລົງມາແລ້ວບາດນີ້. ຝົນຕົກແຮງກໍຊິເມືອໄດ້ບໍ່ນ້ອງສອນ? ຮຽບຮ້ອຍ. ມີຫຍັງແດ່ໃນຕະກ້າສະບູເຈົ້ານະ? ບູລົດກໍມີຢູ່ບໍ່? ຮະ? ເອົ້າ ຫຍິບຂອງເພິ່ນບໍ່ກີ້ນີ້? ໂອ້ຍເນາະ ຄັກອີ່ຫຼີອັນນີ້. ສະບູໝູ່ເຈົ້າບໍ່? ອັນນີ້ໝູ່ເຈົ້າບໍ່? ເນາະ. ໂອ້ຍ ທາງບ່າວເຜິ້ງກໍບໍ່ໄດ້ເຊັກຂອງໃຊ້ສ່ວນຕົວນ້ອງເພິ່ນພີ່ນ້ອງເນາະ. ມື້ໜ້າເດີ. ຢືມກ່ອນ ຢືມກ່ອນບໍ່? ມື້ໜ້າຈຶ່ງເອົາມາໃຫ້ເພິ່ນຖູຄືນເນາະ. ໂດຍ. ຄັກອີ່ຫຼີອັນນີ້. ຢາສະຫົວບໍ່ໄດ້ໃສ່ ໃສ່ສະບູສະເລີຍ. ໂດຍ ບໍ່ມີຢາ. ແປງສີຟັນມີ? ມີ. ແລ້ວກະຢາສີຟັນມີບໍ່? ມີ. ຟອຍຄືແປງສີຟັນພີ່ນ້ອງ. ໂອ້ ຝົນຕົກບາດນີ້ພີ່ນ້ອງເນາະ. ເອົາ ບັດຍາມນ້ຳຫຼາຍນີ້ມັນຂຶ້ນສູງສ່ຳໃດນ້ອງ? ປະມານສ່ຳນີ້ແຫຼະ. ມີແຕ່ສ່ຳນັ້ນບໍ່? ບໍ່ຫຼາຍກວ່ານີ້ບໍ່? ໂດຍ. ມັນລົງຄືເກົ່າ ຄືນ້ຳນີ້. ກໍຮຽກວ່ານ້ຳມັນໄຫຼແຮງ ຕາຢ້ານຊີ້ນະ ບໍ່ເນາະ ຂຶ້ນທຳມະດາ. ຈົນແປນເດ້ພີ່ນ້ອງເນາະ ບ່ອນເພິ່ນມາອາບນ້ຳອາບທ່ານີ້ກະ ແປນລະ ຕັ້ງກຸ່ມ ຕັ້ງກຸ່ມນັ່ງອາບນ້ຳ. ໂດຍ. ມາແຕ່ຫົວເວັນກະນັ່ງລົມກັນແຫຼະເນາະ ເຮັດບາດ ອັນທາງເທິງນີ້ຜູ້ຊາຍອາບເນາະ ຫຍັບລົງໄປຢູ່ລຸ່ມກະຜູ້ຍິງອາບບາດ ແມ່ນບໍ່ນ້ອງ? ໂດຍ. ເດ້ ມື້ໜ້າຈັ່ງເອົາມາຄືນລາວເດີ. ໂດຍ. ດຽວຊິຊື້ມາໃຫ້ ເອົາມາໃຊ້ເພິ່ນໂລດກ້ອນໜຶ່ງ ແບັດກະເບິດພີ່ນ້ອງເອີຍ ບາດນີ້ເນາະ. ເອົາ ໃຫ້ທາງນ້ອງຊອນເພິ່ນອາບນ້ຳອີກຈັກເລັກຈັກໜ້ອຍພີ່ນ້ອງເນາະ ເພາະວ່າຕອນນີ້ກະຟ້າລົມຝົນຕົກມາແລ້ວ ໄມຊິເສຍບໍ່ຈັກນີ້ ເຮັດແຮງຂຶ້ນ ແຮງຂຶ້ນ ຝົນກະໄດ້ບາດນີ້ ປາດໂທ້ ອັນຫຼົບຝົນກ່ອນພີ່ນ້ອງເນາະ ເພາະວ່າໄມຊິປຽກເນາະ. ລໍຖ້າທາງນ້ອງຊອນເພິ່ນອາບນ້ຳແປັບໜຶ່ງພີ່ນ້ອງເນາະ. ຄັກອີ່ຫຼີຫີນເພິ່ນກ້ອນນີ້ຫັ້ນເນາະ ແບບວ່າສະບາຍໆ ອີ່ຫຼີເນາະ ບ້ານເພິ່ນໃຊ້ຊີວິດນີ້ກະໄດ້ ຄືຊີ້ແຫຼະພີ່ນ້ອງເນາະ. ທາງບ້ານເຮົາມື້ກ່ອນກະຈະແບບນີ້ເນາະ ຫາອາບນ້ຳຫ້ວຍຮ່ອງຄອງບຶງນີ້ແຫຼະເນາະ ບໍ່ວ່າແຕ່ທາງບ້ານເພິ່ນ ທາງບ້ານບ່າວເຜິ້ງເອງຄືກັນເນາະ. ໄປພີ່ນ້ອງເນາະ ຕິດຕາມຮັບຊົມກັນອີກເນາະ. ຂໍຫຼົບຟ້າຫຼົບຝົນກ່ອນພີ່ນ້ອງເນາະ ຝົນຕົກແຮງແລ້ວຕອນນີ້. ເອົາຫຍັງມາໃຫ້ນີ້? ເອົາຕົ້ນກ້ວຍ. ເອົາມາເຮັດຫຍັງນີ້? ມາເຮັດແນວຂ້າງນີ້. ໂດຍ. ອໍ ຂອບຄຸນຄັບ ນີ້ຄັບ ລາວວ່າ ຂອບຄຸນຄັບ. ຄັກອີ່ຫຼີນີ້ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ບາດນີ້ເດີນທາງກັບບ້ານກັບເຮືອນ. ເຈົ້າເດ້ຊະ ເຈົ້າບໍ່ເອົາບໍ່? ປຽກແລ້ວ ຜົມປຽກແລ້ວລາວວ່າພີ່ນ້ອງເອີຍເນາະ. ໄປ ເດີນທາງກັບກັນພີ່ນ້ອງເອີຍເນາະ. ໄດ້ບໍ່? ໂອ້ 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 ຄັກອີ່ຫຼີນີ້ເນາະ. ປັບ ໂອ້ ໄປເລີຍ. ແບັດກະເບິດ ຝົນກະຕົກພີ່ນ້ອງເນາະ. ໃສ່ໃບກ້ວຍກັ້ງຫຸ້ມຫໍ່ຫົວມາ. ໂອ້ ຍາມມື້ແລງນີ້ຊິເປັນອັນກຸ່ມຜູ້ຍິງເນາະ ອາບນ້ຳຢູ່ທາງລຸ່ມຕໍ່ອີກ. ຊີວິດແບບລຽບງ່າຍເນາະ. ໄປເດີນ້ອງຊອນເດີ. ສັດເຂົ້າປ່ານີ້ ປາດໂທ້ ໄມ້ຖາງຕາຕຸ້ຍແລ້ວເດ້ນີ້. ເອົາຍື່ນກ້ອງອອກໄປບໍ່ໄດ້ພີ່ນ້ອງ. ໂອ້ຍ ເພາະວ່າຝົນຕົກເນາະ ອັນໄມ້ຖືກນ້ຳ ຢ້ານໄມ້ເສຍ. ໃບກ້ວຍບັງຕາເຈົ້າບໍ່ຈັກນ້ອງ? ໄດ້ຢູ່ເນາະ. ໂອ້ຍ ດາກວິດເບາະເລີຍ. ໄປ ຊີວິດແບບບ້ານໆ ຂອງຊາຍໜຸ່ມ. ຄັກອີ່ຫຼີນີ້. ລົມພັດປິວກ້ວຍໄປເບິດເລີຍເນາະ. ເອົາແບບສົດໆເລີຍ ບໍ່ຕ້ອງໃສ່ໃບກ້ວຍບາດນີ້. ໄປເລີຍ ນ້ອງຊອນພາເລາະມື້ນີ້ພີ່ນ້ອງເອີຍເນາະ. ສະເຕີໃຫຍ່ຢູ່ ບໍ່ຕ້ອງຢ້ານພີ່ນ້ອງເນາະ ບືນພູບືນຜານີ້. ດຽວມື້ໜ້າຄືຊີ້ແຫຼະ ວ່າຊິພາພີ່ພານ້ອງອັນເຂົ້າໄປອັນເບິ່ງ. ອຸ້ຍ ໂອ້ ໄມ້ຕົກລົງມາ. ໂອ້ຍ ໂອ້ ເນາະ ຄັກອີ່ຫຼີນີ້ພີ່ນ້ອງເນາະ. ວ່າຊິພາພີ່ພານ້ອງເຂົ້າໄປອັນເບິ່ງສວນໃນຂອງນ້ອງຊອນເພິ່ນ ບັດຊີ້ແຫຼະ ຟ້າລົມຝົນຕົກ ຢ້ານວ່າທາງເຂົ້າໄປເຂົ້າມານະມັນຍາກພີ່ນ້ອງເນາະ. ໄວ້ມື້ໜ້າກໍແລ້ວກັນພີ່ນ້ອງເນາະ. ຕອນນີ້ຝົນຕົກແຮງຫຼາຍເນາະ. ປາດໂທ້ ໜ້າຈໍໄປເບິດແລ້ວພີ່ນ້ອງເນາະ. ເອົາ ພົບພໍ້ກັນອີກເທື່ອໜຶ່ງກໍແລ້ວກັນພີ່ນ້ອງເນາະ ຢູ່ທາງເຮືອນນ້ອງຊອນເພິ່ນພີ່ນ້ອງເນາະ. ຕອນນີ້ກໍຂໍອະນຸຍາດເກັບໂທລະສັບເກັບໄມກ່ອນ ເພາະວ່າຝົນມາແຮງແລ້ວເນາະ. ໄປພີ່ນ້ອງ ພົບພໍ້ກັນຢູ່ບ້ານນ້ອງຊອນ. ອູ້ ໄດ້ລ້າງຂາຄັກອີ່ຫຼີນີ້. ພີ່ນ້ອງເນາະ ຕັດພາບມາຮອດເຮືອນຮອດຊານຂອງນ້ອງຊອນເພິ່ນເປັນທີ່ລຽບຮ້ອຍເນາະ. ກະຊິມາພາກັນຂົນຟືນຂົນຫຼົວອອກຈາກບ່ອນນີ້ ເພາະວ່າຊິໄດ້ສ້າງສາບູລະນະໃຫ້ນ້ອງເພິ່ນພີ່ນ້ອງເນາະ. ສ້າງສາບູລະນະໃຫ້ເປັນເຮືອນຄົວ ຫຼືວ່າເຮືອນ ຫ້ອງຄົວຫັ້ນແຫຼະພີ່ນ້ອງເນາະ. ທາງແມ່ໃຈດີເພິ່ນກະສົ່ງສົມທົບມາ ຕອນນີ້ກະສົ່ງສົມທົບ ຂໍໂທດຂໍອະໄພພີ່ນ້ອງເນາະ ໄດ້ງົບຢູ່ 20,000 ບໍ່ພີ່ນ້ອງເນາະ. ແຕ່ທາງບ່າວເຜິ້ງຍັງບໍ່ມີເດີພີ່ນ້ອງເນາະ. ແຕ່ວ່າຜູ້ໃດມອງເຫັນທາງນ້ອງສອນຢາກຊົດຢາກຊ່ວຍ ກະທາງເຮົາກະຍິນດີທີ່ຈະເປັນສະພານບຸນໃຫ້ເດີພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະຊິຂໍຕົວລາລົງແລ້ວພີ່ນ້ອງເນາະ ໃຫ້ທາງນ້ອງສອນເພິ່ນໄປເຊັດຕົນເຊັດໂຕໃຫ້ແຫ້ງຮຽບຮ້ອຍກ່ອນ ເພາະວ່ານ້ອງເພິ່ນກະຕາກຝົນເຂົ້າມາເມື່ອກີ້ນີ້ເນາະ. ທາງບ່າວເຜິ້ງກະມີເສື້ອນີ້ແຫຼະນີ້ ຄຸມມາຢູ່ ເມື່ອກີ້ກະໄໝຮຽບຮ້ອຍແລ້ວພີ່ນ້ອງເນາະ ໄໝນັ້ນຮຽບຮ້ອຍແລ້ວ. ຂໍໂທດຂໍອະໄພຫຼາຍໆພີ່ນ້ອງເນາະ ແຕ່ວ່າສຽງບໍ່ຄົມຊັດປານໃດກະໄດ້. ກະໄປເມື່ອກີ້ກະຢາກໃຫ້ສຽງມັນດີທີ່ສຸດ ກະເລີຍຖ່າຍຕາກຝົນໄປເລີຍພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ ຫວັງວ່າໄມແຫ້ງຄືຊິກັບຄືນມາໃຊ້ໄດ້ພີ່ນ້ອງເນາະ. ຂໍໃຫ້ເປັນຈັ່ງຊັ້ນກະແລ້ວກັນພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າ ທາງບ່າວເຜິ້ງຂໍອະນຸຍາດໄປຂົນຟືນເນາະ ຫຼືວ່າເບິ່ງເພີ່ມເຕີມໄດ້ອີກທາງຊ່ອງບ່າວບຸນບ້ານປ່າ ແລະ ທາງລຸງຈັນເພິ່ນພີ່ນ້ອງເນາະ. ເອົາ ສຳລັບຄລິບນີ້ລາລົງແລ້ວພີ່ນ້ອງເນາະ ເອົາເປັນວ່າສະບາຍດີພີ່ນ້ອງເນາະ ພົບພໍ້ກັນຄລິບໜ້າ ໄປພີ່ນ້ອງ.